ສະບາຍດີ. ສະບາຍດີເນາະ ມື້ນີ້ແມ່ນ EP ກ່ຽວກັບເລື່ອງ Google Map ເນາະ ເຮົາຈະມາປັກໝຸດຮ້ານຄ້າ ປັກໝຸດຮ້ານຄ້າຂອງເຮົາເນາະ. ກ່ອນອື່ນເບິດກະແມ່ນເຮົາຢາກໃຫ້ຄົນໄດ້ ເວລາທີ່ເປີດ Google ເນາະ ຫຼືວ່າເປີດ Google Map ອີ່ຫຍັງເນາະ ເຂົາເຈົ້າຈະເຫັນຮ້ານຄ້າຂອງເຮົາ ເພື່ອເຮັດໃຫ້ທຸລະກິດຂອງເຮົາມັນ ຄົນໄດ້ຮູ້ຫຼາຍຂຶ້ນເນາະ. ເວລາເປີດເບິ່ງ ມີຫຍັງບໍ່ ຊິສາມາດຄລິກໄດ້ເລີຍເນາະ ມັນຈະເປັນຮ້ານຄ້າຂຶ້ນ. ໂອເຄ ຄືໂຕນີ້ເນາະ ເຮົາເຂົ້າ Google ໄປ ປຶບ ໂອເຄ ສົມມຸດວ່າ Google Map ເນາະ Google Map ປຶບ ເນາະ ເຮົາຈະເຫັນຢູ່ແຖວນີ້ເນາະ ທີ່ວ່າເຂົາເຈົ້າໄດ້ປັກໝຸດຮ້ານຕ່າງໆ ຄືຍົກຕົວຢ່າງແມ່ນຮ້ານນີ້ກໍໄດ້ເນາະ. ໃກ້ໆຫ້ອງການນີ້ເນາະ ໂຕນີ້ແມ່ນລາຊະວົງເນາະ ຄືອັນນີ້ແມ່ນຮ້ານໂຄລາເນາະ ຮ້ານໂຄລາທີ່ວ່າເປັນອາຫານສະໄຕຍີ່ປຸ່ນເນາະ ທີ່ວ່າເພິ່ນໄດ້ປັກໝຸດໄວ້ ໂຕນີ້ ອາຫານກະແຊບເນາະ ລາຄາສົມເຫດສົມຜົນ ມີຫຼາຍຢ່າງໃຫ້ເລືອກ ໂຕນີ້ເນາະ ເປັນແບບ ຖ້າວ່າຜູ້ໃດຕ້ອງການຢາກຊິມລົດຊາດໃໝ່ໆເນາະ ກໍໄປລອງເບິ່ງໄດ້ເນາະ. ໂຕນີ້ແມ່ນບັນຍາກາດກໍດີເນາະ ນັ່ງຫ້ອງແອ. ສຳລັບອາຫານນີ້ກໍແມ່ນຮູບແບບຂອງສະໄຕຍີ່ປຸ່ນເນາະ ແທ້ໆ ແລ້ວກໍມິກດ້ວຍອັນຂອງຈີນນຳເນາະ ແບບເຮັດໃຫ້ເຂົ້າຖືກປາກກັບຄົນລາວ. ໂອເຄ ມາເຂົ້າວຽກຂອງເຮົາເລີຍເນາະ. ໂຕນີ້ແມ່ນທີ່ວ່າເຂົາເຈົ້າໄດ້ປັກໝຸດຮ້ານຂອງຕົວເອງເນາະ ປັກໝຸດຮ້ານ ຫຼາຍຄົນກໍຍັງບໍ່ທັນຮູ້ວິທີເຮັດລະ. ມື້ນີ້ເຮົາຈະມາເຮັດວິທີປັກໝຸດເນາະ. ໂອເຄ ກ່ອນອື່ນເບິດນີ້ກໍຕ້ອງແມ່ນຕ້ອງເຂົ້າໄປ Gmail ຂອງເຮົາແຫຼະເນາະ ເຂົ້າໄປບັນຊີຂອງເຮົາເສຍກ່ອນເນາະ ເຮົາຈຶ່ງຈະສາມາດທີ່ຈະປັກໝຸດ ຫຼືວ່າເຮັດວຽກໄດ້ເນາະ. ໂອເຄ ປຶບ ເຮົາເຂົ້າມາທີ່ອີເມວຂອງເຮົາເນາະ ເຂົ້າມາອີເມວຂອງເຮົາແລ້ວ ເພື່ອເຮົາຈະເຮັດວຽກລົງທະບຽນອີ່ຫຍັງຕ່າງໆເນາະ ມັນໄດ້ໃຊ້ ຕ້ອງການການຢືນຢັນຕົວຕົນ ກະເຂົ້າມາຈຸດເກົ້າຈຸດນີ້ເນາະ ຈຸດເກົ້າຈຸດນີ້ ແລ້ວມາເລືອກໃສ່ Map ນີ້ເລີຍເນາະ ມັນເປັນ Google Map ຢູ່ໃນອັນດຽວ. ໂອເຄ ປຶບ ເຂົ້າ Google Map ຫຼັງຈາກນັ້ນເນາະ ເຮົາຈະໄດ້ພາບແບບຮູບພາບຂອງ Map ແບບທຳມະດາເນາະ ໂຕນີ້ ຮູບພາບແບບເອີ້ນວ່າເປັນ 2D ເນາະ ໂຕນີ້. ອັນນີ້ມີຮ້ານໝູ່ຮ້ານໜຶ່ງທີ່ວ່າເພິ່ນເຮັດເຂົ້າປຸ້ນ ເພິ່ນເຮັດອັນ ເພິ່ນເຮັດບຸບເຟເນາະ ເພິ່ນເຮັດບຸບເຟ ບຸບເຟ ເພິ່ນເຮັດບຸບເຟລູກຊີ້ນເນາະ ເຮັດບຸບເຟລູກຊີ້ນ. ອັນນີ້ແມ່ນມະຫາໄລແຫ່ງຊາດເນາະ ອັນນີ້ແມ່ນເດີ່ນດົງໂດກ National University ເນາະ ອັນນີ້ກໍແມ່ນດົງໂດກ ກະຂີ່ເຂົ້າມາຮ່ອມໂຕນີ້ແຫຼະເນາະ ຢູ່ແຖວຫໍພັກຊີເກມນີ້ເນາະ ຢູ່ແຖວຫໍພັກຊີເກມ. ຮ້ານຂອງເພິ່ນແມ່ນຮ້ານນີ້ແຫຼະ ໂຕນີ້ເນາະ ຮ້ານເພິ່ນເປັນບຸບເຟລູກຊີ້ນເນາະ ເປັນບຸບເຟລູກຊີ້ນ 39 ພັນ ມີຕຳມີຫຍັງພ້ອມເນາະ ແລ້ວກໍຂາຍປີ້ງ. ຄິດວ່າທຸກຄົນຮູ້ດີແລ້ວເນາະ ມັນເປັນຫໍພັກຊີເກມ ຢູ່ເສັ້ນມາແຕ່ ຂີ່ເຂົ້າມາທາງໃນຈາກ ມຊ ມຊ ດົງໂດກເນາະ. ໂອເຄ ເຮົາມາເຂົ້າເຮົາເລີຍເນາະ ໂຕນີ້ເຮົາເຫັນຢູ່ ເຮົາເຫັນຈຸດເຮົາແລ້ວເນາະ ວ່າເຮົາຈະປັກໝຸດຢູ່ນີ້ ເຮົາຈະປັກໝຸດຢູ່ນີ້ເນາະ ຮ້ານຂອງເພິ່ນ. ເຮົາກໍມາເຂົ້າສາມຈຸດນີ້ເນາະ ສາມຈຸດ ປຶບ ແລ້ວເລື່ອນມາໃສ່ ຕົວນີ້ມັນ ຍ້ອນວ່າເຮົາໃຊ້ language ເປັນພາສາໄທເນາະ ກໍເລີຍມັນເປັນພາສາໄທ, ແຕ່ຖ້າໃຜຕ້ອງການເປັນພາສາອັງກິດ ກໍໄປປ່ຽນຢູ່ language ກໍໄດ້ເນາະ, ຢູ່ language ບ່ອນນີ້ເນາະ, ຕັ້ງຄ່າເພື່ອໃຫ້ມັນເປັນພາສາອັງກິດກໍໄດ້, ພາສາໄທກໍໄດ້, ພາສາລາວ. ໂອເຄ ເຮົາເລືອກໃສ່ ໂອເຄ ຫຼັງຈາກນັ້ນເນາະ ເຮົາມາເລືອກໃສ່ຄຳນີ້ເນາະ ເພີ່ມທຸລະກິດເນາະ, ເພີ່ມທຸລະກິດເຂົ້າໄປ ຕົວນີ້. ໂອເຄ ເພີ່ມທຸລະກິດ ເຮົາເຫັນຈຸດເຮົາແລ້ວເນາະ, ເຮົາຈະເພີ່ມທຸລະກິດເຂົ້າໄປ ປຶບ. ໂອເຄເນາະ ຊື່ທຸລະກິດຫັ້ນແມ່ນຫຍັງເນາະ? ຊື່ທຸລະກິດນີ້ກໍຕ້ອງແມ່ນ ບັບເຟເນາະ, ບັບເຟມິດບໍ ພິມບໍ່ຖືກເນາະ, ບັບເຟ ບັບເຟລູກຊີ້ນເນາະ, ມິດບໍ ບັບເຟລູກຊີ້ນ 39,000. ບໍ່ໃສ່ລາຄາດອກເນາະ ເພາະວ່າຄັນໃສ່ລາຄາແລ້ວອາດຈະມີການປັບຂຶ້ນໄປເລື້ອຍໆ ນັ້ນຢູ່ໃນອັນນີ້. ໂອເຄເນາະ ເຮົາໃສ່ບັບເຟມິດບໍ ຈາກນັ້ນກະກົດດຳເນີນການຕໍ່ໄປ ປຶບ. ໂອເຄ ເຮົາຈະຄົ້ນຫາແບບໃດເນາະ? ຄົ້ນຫາໃນພື້ນທີ່ບໍ່? ຄົ້ນຫາແບບທຸລະກິດແບບໃດ? ເລືອກປະເພດທຸລະກິດເນາະ, ຮ້ານຄ້າໃນພື້ນທີ່ເນາະ, ຕ້ອງແມ່ນຮ້ານຄ້າໃນພື້ນທີ່ເນາະ, ບໍ່ແມ່ນຮ້ານຄ້າອອນລາຍ ແລ້ວກະບໍ່ແມ່ນເປັນທຸລະກິດແບບອອນລາຍ. ເຮົາຄລິກໃສ່ເລືອກເອົາອັນໜຶ່ງ, ຈາກນັ້ນຄລິກຖັດໄປ. ເປັນໝວດໝູ່ເນາະ, ໝວດໝູ່ປະເພດໃດ? ແບບຟູດເນາະ. ຟູດເນາະ, ຮ້ານອາຫານຟູດ ປຶບ. ໂອເຄ ຈາກນັ້ນແມ່ນທີ່ຕັ້ງເນາະ, ຢູ່ລາວແລ້ວ, ຕົວນີ້ແມ່ນຢູ່ດົງໂດກເນາະ, ດົງໂດກ. ລະຫັດໄປສະນີເນາະ, ເມືອງໄຊທານີ ເມືອງໄຊທານີ ເມືອງໄຊທານີ. ໂອເຄເນາະ, ຖ້າເຮົາບໍ່ຮູ້ລະຫັດ ເຮົາກໍມາເບິ່ງໄດ້ວ່າລະຫັດເມືອງໄຊທານີນີ້ແມ່ນຢູ່ໃສ, ເຮົາກໍພິມໄປຫຍັງ postcode ເນາະ, postcode. ເຮົາມາເບິ່ງໄດ້ເລີຍເນາະວ່າ postcode ຂອງເມືອງແຕ່ລະເມືອງນີ້ຢູ່ໃສ. ໄຊທານີນີ້ເນາະ, ໄຊທານີ 01170 ໄຊທານີ. ໂອເຄ ໄຊທານີ 01170. ໂອເຄ ຕົວນີ້ ຈາກນັ້ນເຮົາຄລິກຖັດໄປ ຫຼືວ່າຕໍ່ໄປ. ຈາກນັ້ນລະແມ່ນໃນນີ້ເນາະ ທຸລະກິດຂອງເຮົານີ້ເລືອກເປັນຕົວໃດເນາະ, ຮ້ານບຸບເຟດາດເອງ ອັນນີ້ ທີ່ຕັ້ງອີ່ຫຍັງຕ່າງໆເນາະ. ເຮົາອ່ານເບິ່ງເງື່ອນໄຂຂອງມັນເນາະ, ມັນວ່າເບິ່ງວ່າອາດຈະທຸລະກິດໂຕນີ້ຈະ ຫຼື ແມັບຢູ່ແລ້ວເນາະ, ຫາກເຫັນທຸລະກິດທາງລຸ່ມນີ້ ໃຫ້ເລືອກທຸລະກິດດັ່ງກ່າວ ແລະ ຊ່ວຍປັບປຸງ Business Profile. ບໍ່ແມ່ນເນາະ, ເຮົາບໍ່ແມ່ນ. ຖັດໄປ. ປຶບ ຕົວນີ້ເຮົາກໍມາສ້າງ. ໂອເຄເນາະ, ຂັ້ນຕອນນີ້ມັນສຳຄັນເນາະ, ຂັ້ນຕອນນີ້ເຮົາກໍມາປັບເບິ່ງວ່າໝຸດເຮົາຢູ່ໃສ. ຄະນະປ່າໄມ້ເນາະ, ອັນນີ້ແມ່ນສູນອາຫານ ຫໍພັກຊີເກມນີ້ເນາະ, ຢູ່ນີ້ ປຶບ ນີ້ເນາະ ເຮົາຮູ້ແລ້ວ. ອັນນີ້ແມ່ນຊຸບເປີມາເກັດເນາະ, ອັນນີ້ຢູ່ນີ້ເນາະ, ຢູ່ຮ້ານໂຕນີ້ມີທາງຫຼັງເປັນຕູບເນາະ, ເປັນຕູບ ເປັນຫຍັງ ເປັນຕິດກັບຮົ້ວກຳແພງຂອງຫໍພັກຊີເກມເລີຍເນາະ. ນີ້ປັກໝຸດໃຫ້ມັນຖືກ ປຶບ ຮຽບຮ້ອຍເນາະ. ຈາກນັ້ນຖັດໄປ. ໂອເຄ ບາດນີ້ແມ່ນໃສ່ໝາຍເລກໂທລະສັບເນາະ, ໝາຍເລກໂທລະສັບ ໝາຍເລກໂທລະສັບນີ້ແມ່ນ ຕ້ອງແມ່ນຂອງເຈົ້າຂອງຮ້ານເລີຍເນາະ, ທຳມະດາເນາະ, ຕ້ອງແມ່ນເຈົ້າຂອງຮ້ານນີ້ເນາະ. ນີ້ເນາະ ອັນນີ້ແມ່ນຮ້ານບຸບເຟລູກຊີ້ນເນາະ ມີຕຳ ມີຫຼາຍ ຕັກເອງກິນບໍ່ອັ້ນ ເພິ່ນບອກ. ອັນນີ້ແມ່ນເບີຂອງເພິ່ນເນາະ 54265225 ໂຕນີ້ແມ່ນເລືອກເອົາເລີຍເນາະ. ອັນນີ້ເຮົາຊິໃສ່ເບີເຮົາເອງກ່ອນກໍໄດ້ເນາະ ເພື່ອໃຫ້ສາມາດເຮັດໃຫ້ສຳເລັດໄດ້ເນາະ. ຫຼັງຈາກນັ້ນເຮົາລຶບອອກກໍໄດ້ເນາະ ບໍ່ເປັນຫຍັງ. ແຕ່ວ່າອັນນີ້ເຮົາເຮັດເປັນບົດຮຽນເນາະ ເພື່ອໃຫ້ຮູ້ ແລ້ວກະໄດ້ໄປເຮັດ ໄດ້ໄປປະຍຸກໃຊ້ເນາະ. ອັນນີ້ແມ່ນເບີຂອງອາຈານເອງ ກໍສາມາດທີ່ຈະໃສ່ກໍໄດ້ເນາະ ແຕ່ວ່າທຳມະດາໃຫ້ຖືກຕ້ອງກໍຕ້ອງແມ່ນເບີຂອງເພິ່ນເນາະ. ໂອເຄ ຮອງຮັບຂ່າວສານທີ່ກ່ຽວກັບການປັບປຸງຂອງໂປຣໄຟລ໌ບໍເນາະ ໃຫ້ຄຳເຊີນເຮັດແບບສຳຫຼວດ ແລະ ເຂົ້າຮ່ວມໂຄງການຕ່າງໆຫັ້ນຢູ່ບໍເນາະ. ປຶບ ເຮົາກໍເລືອກໄປເລີຍກໍໄດ້ ບໍ່ເປັນຫຍັງເນາະ. ໂອເຄ ມາເຂົ້າການຢືນຢັນເນາະ ມາເຂົ້າການຢືນຢັນໂຕນີ້ ເຮັດເວລາທີ່ວ່າຄົນເບິ່ງຄົນຫຍັງນີ້ ແມ່ນໃຫ້ເຮົາຕອບຣີວິວ ຕອບອີ່ຫຍັງໄດ້ບໍ່ເນາະ. ຄລິກເນັກໄປ. ໂອເຄ ໂຕນີ້ແມ່ນລາຍລະອຽດທັງເບິດເນາະ ມັນເປີດ ສັງເກດເບິ່ງກໍແມ່ນເພິ່ນເປີດທຸກມື້ເນາະ ເປີດທຸກມື້. ຮູ້ສຶກວ່າແມ່ນ 10 ໂມງເຊົ້າຮອດ 10 ໂມງແລງເລີຍເນາະ ຮ້ານເພິ່ນແມ່ນ 10 ໂມງເຊົ້າເນາະ ຄືຊິບໍ່ແມ່ນ 24 ຊົ່ວໂມງເນາະ. ເປີດ 10 ໂມງເຊົ້າຮອດ 10 ໂມງແລງ 10 ໂມງແລງກໍປະມານ 22 ໂມງ. ໂອເຄ ຄືກັນເນາະ ກັອບປີ້ເລີຍກໍໄດ້ເນາະ. ເປີດທຸກມື້ເນາະ ເປີດທຸກມື້. ບໍ່ຮູ້ວ່າມື້ພັກທຳມະດາເພິ່ນກໍຊິເປີດບໍ່ເນາະ ແຕ່ວ່າເຫັນສ່ວນຫຼາຍກໍແມ່ນເປີດເກືອບທຸກມື້ເນາະ. ເອົາໃຈສາຍນັກສຶກສາເນາະ ແລ້ວກະຄົນທີ່ມີງົບໜ້ອຍ ແຕ່ວ່າຕ້ອງການກິນໃຫ້ເຕັມທີ່ເນາະ. ຕອນນີ້ 39,000 ຄຸ້ມຄ່າເນາະ. ໂຕນີ້ແມ່ນລາຍລະອຽດເນາະ ເພີ່ມລາຍລະອຽດກ່ຽວກັບອາຫານບໍລິການເນາະ ຄືນັ່ງກິນເນາະ ອາຫານສັ່ງແບບກັບບ້ານບໍ່ແມ່ນເນາະ. ອັນນີ້ ຮັບສິນຄ້າໂດຍບໍ່ຕ້ອງລົງຈາກລົດ ບໍ່ແມ່ນເນາະ ໂຕນີ້ຕ້ອງໄດ້ກິນ ແຕ່ວ່າຢາກຊື້ເມືອກໍໄດ້ເນາະ ເມືອກໍໄດ້ເນາະ. ຈັດສົ່ງນີ້ກໍບໍ່ຮູ້ຄືກັນເນາະ ເພິ່ນຄືຊິຈັດສົ່ງຢູ່ຕິເນາະ ຈັດສົ່ງໂດຍ ອັນນີ້ເປັນລາຍລະອຽດຕ່າງໆຫັ້ນແຫຼະເນາະ ວ່າມັນຫຍັງໃສ່ໄປເລີຍກໍໄດ້ເນາະ ແຕ່ວ່າສຳຄັນລະແມ່ນ ສ່ວນຫຼາຍແມ່ນຮັບປະທານຢູ່ທີ່ສະຖານທີ່ນັ້ນເລີຍ. ໂອເຄ ບາດນີ້ມາເພີ່ມຄຳອະທິບາຍເນາະ ຄຳອະທິບາຍເຮົາຈັ່ງໃດ ມັນອາດຈະແມ່ນບັບເຟ ມິດບໍຫັ້ນແຫຼະເນາະ ບໍ່ຢາກໃສ່ລາຄາປານໃດເນາະ ເພິ່ນອາດຈະປັບ ອາດຈະຫຍັງເນາະ ແມ່ນອາດຈະໃສ່ແບບກູດວິວເນາະ. ສະຖານທີ່ເນາະ ແລ້ວກະຢຳມີຊະເນາະ ແຊບເນາະ. ໂອເຄເນາະ ຫຼັງຈາກນັ້ນກະແມ່ນເອົາຮູບເນາະມາໃສ່ ຮູບມາໃສ່ ແລ້ວກະເມນູອີ່ຫຍັງຕ່າງໆຫັ້ນແຫຼະເນາະ ຮູບມາໃສ່ ເພື່ອໃຫ້ບອກເຖິງຮ້ານຄ້າ. ໂອເຄ ປຶບ ອັນນີ້ແມ່ນຮູບ ປຶບ ໂອເຄ ເພີ່ມຮູບພາບເຂົ້າໄປອີກເນາະ. ອັນນີ້ແມ່ນລາຍການ ຈາກນັ້ນຖັດໄປເນາະ ຖັດໄປ. ໂອເຄ ເພີ່ມຮູບພາບອາຫານເນາະ ອັນນີ້ສະຖານທີ່ເນາະ ສະຖານທີ່ໃສ່ນຳກັນເລີຍກໍໄດ້ເນາະ. ເມື່ອກີ້ນີ້ເຮົາກໍ ເພາະວ່າມີແຕ່ສອງອັນເດ້ ອັນນີ້ແມ່ນສະຖານທີ່ ອັນນີ້ແມ່ນອາຫານ ແຕ່ ຕ່ວ່າກໍຫຼາຍຢູ່ເນາະ ແຕ່ວ່າບໍ່ໄດ້ໂຫຼດມາ. ໂຕນີ້ຂໍເປັນຕົວຢ່າງຊື່ໆ ກະຜູ້ໃດມີຮູບຫຼາຍມີຫຍັງເນາະ ກໍເປັນການດີ ເພື່ອຈະໄດ້ເຫັນດີເທວລາຍລະອຽດຕ່າງໆ. ຖັດໄປເນາະ ກົດ next ກັນແຫຼະເນາະ. ຊິເພີ່ມແອັດບໍ່ເນາະ? ເພີ່ມແອັດກໍຄືເຮົາຈະລົງໄປໃນ Google Ads ເນາະ ມັນເວລາເຂົາເສີດຫາອີ່ຫຍັງນະ ມັນຈະເຫັນກ່ອນໝູ່ເລີຍເນາະ ໂຕນີ້ເນາະ ແບບ SEO. ແຕ່ວ່າໂຕນີ້ເຮົາບໍ່ຈຳເປັນເນາະ ເຮົາພຽງແຕ່ຢາກໃຫ້ຮູ້ວ່າຮ້ານຂອງເຮົາຫັ້ນເປີດເນາະ ແລ້ວກໍໃຫ້ບໍລິການດ້ານນີ້. ຂ້າມກ່ອນກໍໄດ້. ໂອເຄ ຕ່າງໆປຶບ ອັນນີ້ແມ່ນລອງລົງໃຊ້ອີ່ຫຍັງນີ້ແຫຼະເນາະ ແບບອີງໃສ່ອີເມວ ກະຜູ້ໃດທີ່ເຮັດກະກົດສະໝັກເຮັດໄປຕາມຂັ້ນຕອນເນາະ. ອັນນີ້ແມ່ນອາຈານເຮັດເປັນການສອນຊື່ໆເນາະ ໂຕນີ້ນະ ດຳເນີນການຕໍ່ໄປ ງ່າຍໆເນາະ. ໂອເຄເດເນາະ ມັນຂຶ້ນແລ້ວນີ້ ບັບເຟ ມິດໂບເນາະ ໂຕນີ້ ອັນນີ້ເບີ ກະສາມາດແກ້ໄຂໄດ້ເນາະ ສາມາດແກ້ໄຂໄດ້. ຈັກໜ້ອຍອັນ ເຮົາກະແກ້ໄຂຕື່ມເນາະ ເອົາເບີຂອງເພິ່ນໃສ່ຫັ້ນແຫຼະເນາະ ເບີເຈົ້າຂອງຮ້ານເອງ ເບີເຈົ້າຂອງຮ້ານເອງກະມີແລ້ວເນາະ ຢູ່ນີ້ ຢູ່ຮູບພີ້ເນາະ ເບີເຈົ້າຂອງຮ້ານເອງ ກະຄືໃສ່ ດຽວຈະໄດ້ປັບປຸງໃຫ້ຕື່ມ. ໂອເຄ ໂຕນີ້ແມ່ນເດເນາະ ເຮົາສາມາດເຂົ້າໄປແກ້ໄຂບໍ່ ເຂົ້າໄປເຮັດອີ່ຫຍັງກໍໄດ້ເນາະ. ໂຕນີ້ຢູ່ໃນຣີວິວຂອງເຮົາ ໂຕນີ້ ສຳລັບຄລິບນີ້ກໍຖືວ່າສຳເລັດເນາະ ໃນການປັກໝຸດ Google ເນາະ ປັກໝຸດ Google Map ເນາະ. ໂອເຄ ຖ້າວ່າວິດີໂອນີ້ມີເຮັດໃຫ້ເຮົາໄດ້ຮູ້ຕື່ມເນາະ ແລະ ເຮົາໄດ້ຮຽນຮູ້ ມີປະໂຫຍດຕໍ່ກັບການໃຊ້ຄອມພິວເຕີ ຫຼັກສູດໄອທີຕ່າງໆ ກໍຂໍໃຫ້ກົດໄລກົດແຊໃຫ້ແດ່ເນາະ ກໍເພື່ອໃຫ້ເຮົາໄດ້ມີກຳລັງໃຈໃນການເຮັດຄລິບຕໍ່ໆໄປທີ່ເປັນປະໂຫຍດ ແກ້ບັນຫາ ແລ້ວກະນຳໃຊ້ໄດ້ຈິງຢູ່ໃນສັງຄົມຂອງເຮົາແຫຼະເນາະ. ສຳລັບມື້ນີ້ຂໍຂອບໃຈ.